ເລຂາພັກແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ລົງຕິດຕາມຢ້ຽມຢາມຊຸກຍູ້ວຽກງານຢູ່ບໍລິສັດລາວຄ້າຢວນບໍ່ແຮ່ຈຳກັດ ບ້ານລຳມະລາດ ເມືອງທ່າແຂກ ແຂວງຄຳມ່ວນ. ນັບແຕ່ປີ 2026 ເປັນຕົ້ນມາ, ບໍລິສັດຍັງສືບຕໍ່ດຳເນີນການຜະລິດຕາມແຜນຢ່າງໝັ້ນຄົງ ແລະ ຕໍ່ເນື່ອງ. ປັດຈຸບັນມີປະລິມານສິນຄ້າພຽງພໍສຳລັບການຈຳໜ່າຍ. ນອກນີ້ບໍລິສັດຍັງໄດ້ລາຍງານກ່ຽວກັບຜົນການເຂົ້າຮ່ວມກອງປະຊຸມສຳມະນາດ້ານນະໂຍບາຍການພັດທະນາ ແລະ ການປ້ອງກັນໄພພິບັດຈາກການຂຸດຄົ້ນເກືອໂປຕັດ, ພ້ອມທັງການໄປສຶກສາພາກສະໜາມ ບໍລິສັດຊິງຕາວ ແຂວງຊານຕົງ ສປ ຈີນ ຂອງຄະນະການນຳຂອງແຂວງ ແລະ ບໍລິສັດ ລະຫວ່າງທ້າຍເດືອນກຸມພາຜ່ານມາ, ເຊິ່ງເປັນບໍລິສັດແມ່ຂອງບໍລິສັດລາວຄ້າຢວນ, ລວມເຖິງບັນຫາຂໍ້ສະດວກ, ຂໍ້ຫຍຸ້ງຍາກໃນການດຳເນີນທຸລະກິດ ຕໍ່ທ່ານເລຂາພັກແຂວງ ສວຍພິດ ເຊັ່ນ ນະໂຍບາຍຫຼຸດຜ່ອນດ້ານພາສີການຂົນສົ່ງສິນຄ້າ ແລະ ບັນຫາອື່ນໆ. ໂອກາດນີ້, ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງ ກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນງານຂອງບໍລິສັດໃນການດຳເນີນທຸລະກິດໃນໄລຍະຜ່ານມາ ທີ່ໄດ້ປະກອບສ່ວນພັດທະນາເສດຖະກິດສັງຄົມ ແລະ ມອບພັນທະຕ່າງໆໃຫ້ແກ່ລັດຖະບານກໍຄືແຂວງຄຳມ່ວນດ້ວຍດີຕະຫຼອດມາ. ພ້ອມນັ້ນ, ໄດ້ສະເໜີໃຫ້ບໍລິສັດເອົາໃຈໃສ່ໃນການປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາແຂວງຄຳມ່ວນ, ຊ່ວຍເຫຼືອຊຸມຊົນ, ສ້າງວຽກເຮັດງານທຳໃຫ້ປະຊາຊົນໃນເຂດໂຄງການໃຫ້ແຂງແຮງຫຼາຍຂຶ້ນກວ່າເກົ່າ, ສືບຕໍ່ຍົກສູງລະດັບການຜະລິດ, ສ້າງໃຫ້ບໍລິສັດລາວຄ້າຢວນເປັນຕົວແບບໃນການພັດທະນານິຄົມອຸດສາຫະກຳທີ່ທັນສະໄໝ ແລະ ເປັນມິດກັບສິ່ງແວດລ້ອມ. ພ້ອມນີ້, ທ່ານເລຂາພັກແຂວງຍັງໄດ້ຮັບເອົາຂໍ້ສະເໜີຂອງບໍລິສັດ ເພື່ອນຳໄປຄົ້ນຄວ້າ ແລະ ສະເໜີຕໍ່ຂັ້ນເທິງ ເພື່ອຊອກແນວທາງແກ້ໄຂໃຫ້ເໝາະສົມ ໃຫ້ບໍລິສັດສາມາດໄດ້ດຳເນີນໄປໄດ້ດ້ວຍດີ. ຈາກນັ້ນ, ຄະນະການນຳຍັງໄດ້ຢ້ຽມຊົມເບິ່ງສະຖານທີ່ ແລະ ເຂດການຜະລິດຂອງບໍລິສັດອີກດ້ວຍ.